ຕອນນີ້ພວກຂ້ອຍກຳລັງຊິເດີນທາງໄປເມືອງເຟືອງ. ສຳລັບໃຜທີ່ມີແຜນຢາກໄປເມືອງເຟືອງ ແຕ່ວ່າບໍ່ຮູ້ວ່າເສັ້ນທາງມັນດີ ຫຼືວ່າມັນເພແນວໃດ, ວິດີໂອນີ້ຂ້ອຍຊິພາໄປເບິ່ງວ່າເສັ້ນທາງໄປເມືອງເຟືອງເປັນແນວໃດ. ພວກຂ້ອຍຂຶ້ນທາງດ່ວນມາ ແລະ ຊິໄປລົງຢູ່ສະຖານີຫີນເຫີບ ແລະ ຈາກນັ້ນກໍຈັ່ງຊິ ມັນກໍໜ້າຈະເປັນທາງເກົ່າແຫຼະ ທາງມັນໜ້າຈະບໍ່ດີປານໃດ ແຕ່ກໍລໍເບິ່ງນຳກັນວ່າມັນຊິເປັນແນວໃດເສັ້ນທາງ. ທີ່ຈິງຂ້ອຍໄປເມືອງເຟືອງຄັ້ງນີ້ແມ່ນເປັນຄັ້ງທີສອງແລ້ວ ດົນເຕີບແລ້ວແຫຼະ ປະມານປີປາຍ ເກືອບ 2 ປີແລ້ວແຫຼະ. ຕອນໄປຄັ້ງແລກຫັ້ນກໍບໍ່ໄດ້ໄປໃສດອກ ປະມານໄປກິນເຂົ້າປະມານ 1 ຊົ່ວໂມງ ແລ້ວກໍກັບ ແລ້ວກໍບໍ່ໄດ້ມີປະສົບການໃນການທ່ອງທ່ຽວອີ່ຫຍັງເລີຍ. ຄັ້ງນີ້ຊິເປັນຄັ້ງແລກທີ່ມີປະສົບການໃນການທ່ອງທ່ຽວ. EP ນີ້ຂ້ອຍຊິພາພວກເຈົ້າເບິ່ງເສັ້ນທາງການໄປເມືອງເຟືອງກ່ອນ. ດຽວຂ້ອຍຊິຕັດພາບໄປອອກສະຖານີຫີນເຫີບເລີຍ. ຕອນນີ້ມາຮອດອຸໂມງທາງດ່ວນ. ດຽວນີ້ເຂົາເຈົ້າໃສ່ໄຟໃຫ້ເບິດແລ້ວເດີ. ແຕ່ກີ້ມານີ້ໂຄດມືດເລີຍ. ຕອນນີ້ຂ້ອຍມາຮອດສະຖານີຫີນເຫີບລະ. ອອກຈາກສະຖານີຫີນເຫີບແລ້ວກໍຊິເຂົ້າໄປເມືອງເຟືອງຕໍ່ບັດນີ້. ໃຊ້ເວລາມາປະມານ 40 ນາທີ ຕັ້ງແຕ່ສະຖານີນະຄອນຫຼວງມາສະຖານີຫີນເຫີບ. ແຕ່ກີ້ຫັ້ນ ຄ່າທາງດ່ວນມາຫີນເຫີບມີແຕ່ແສນປາຍໜ້ອຍໜຶ່ງ, ແຕ່ວ່າດຽວນີ້ບໍ່ຮູ້ວ່າຊິເທົ່າໃດລະ ເພາະວ່າເຂົາເຈົ້າຂຶ້ນລາຄາລະ ທາງດ່ວນກໍໄດ້. ຄ່າທາງດ່ວນ 230 ພັນ. ແຕ່ກີ້ມາມີແຕ່ແສນປາຍໜ້ອຍໜຶ່ງ. ຫຼັງຈາກທີ່ອອກມາຈາກທາງດ່ວນລະ ທາງມັນກໍຊິເປັນສະໄຕລ໌ນີ້ແຫຼະ ບັດນີ້ຊິເປັນທາງເກົ່າເດີ້ ມັນກໍຊິມີບ່ອນເພແດ່ ແຕ່ວ່າຕອນນີ້ຍັງບໍ່ທັນຮອດບ່ອນເພ ທາງກໍຍັງປົກກະຕິຢູ່ຕອນນີ້. ທາງມັນກໍຊິມີບ່ອນເພແບບນີ້ແຫຼະ ເປັນຂຸມແບບນີ້ແຫຼະ ແລ້ວກໍຊິມີບ່ອນດີປົນກັນໄປ. ໂລເຄຊັນເມືອງເຟືອງກໍໄປທາງນີ້ຢູ່ຕິ ຖືກແລ້ວເນາະ. ຕອນນີ້ຂ້ອຍອອກຈາກທາງດ່ວນມາໄກເຕີບລະ ແຕ່ວ່າທາງກໍຍັງບໍ່ທັນເຫັນບ່ອນທີ່ມັນເພ ກໍເປັນທາງປູຢາງແບບນີ້ໄປເລີຍ. ກໍຖືວ່າທາງນີ້ດີສົມຄວນ. ທາງກໍຊິປະມານນີ້ເລີຍເດີ້ ມີຂຶ້ນພູແດ່ ລົງພູແດ່ ແລ້ວກໍໂຄ້ງຊ້າຍໂຄ້ງຂວາ ກໍໂຄ້ງກໍຢາກຫຼາຍໜ້ອຍໜຶ່ງ ແຕ່ວ່າທາງດີ ລົດມາໄດ້ທຸກປະເພດເລີຍ ຕ່ຳ ເຕ້ຍ ສູງ ລົດຈັກ ລົດໃຫຍ່ ອີ່ຫຍັງມາໄດ້ເບິດ. ຕອນນີ້ຂ້ອຍມາຮອດເມືອງເຟືອງລະ ສະພາບເສັ້ນທາງແມ່ນທາງດີເບິດ ມີຂຸມປະມານ 5% ກາຍນັ້ນແມ່ນທາງດີເບິດ. ຕອນນີ້ມາຮອດປ້າຍທີ່ມັນມີໂລເຄຊັນສະຖານທີ່ຕ່າງໆທີ່ສຳຄັນຂອງເມືອງເຟືອງ. ຖ້າວ່າໃຜບໍ່ຮູ້ ຂີ່ມາຫາກຊິເຫັນປ້າຍໂຕນີ້ຢູ່ເບື້ອງຂວາມື. ເຮົາສາມາດຈອດເບິ່ງແລ້ວກະໄປຕາມໂລເຄຊັນຢູ່ນີ້ກໍໄດ້. ເຂົາເຈົ້າມີ QR ສະແກນໃຫ້ແຜນທີ່ຂອງສະຖານທີ່ທີ່ເຮົາຕ້ອງການໄປ. ຖືວ່າສະດວກສະບາຍສຳລັບນັກທ່ອງທ່ຽວທີ່ບໍ່ໄດ້ຮູ້ທາງຫຍັງຄືກັບຂ້ອຍເລີຍ. ຖືວ່າເສັ້ນທາງເມືອງເຟືອງກໍຈະມີປະມານນີ້. ບາດນີ້ຂ້ອຍຊິຊອກບ່ອນໄປກິນເຂົ້າກ່ອນ. ດຽວຂ້ອຍຊິໄປບ່ອນໃດ ແລ້ວຂ້ອຍຊິຣີວິວໃຫ້ເບິ່ງວ່າໃນເມືອງເຟືອງນີ້ມີສະຖານທີ່ບ່ອນໃດທີ່ໜ້າສົນໃຈ.